ວ່າເຮົາກະສັ່ນຕົ້ນໂຕເດ້ ມັນ ໃຫຍ່ເນາະ. ເດີເນາະ ຂາດ ອໍ ໃສ່ອ່ອນນີ້ພີ່ນ້ອງ. ເອົາໄວ້ຢ່າເດນີ້ ຊີ້ນເນັ້ນໆຂອງເຮົາເນາະ. ຈັດໄປ ນີ້ ໝໍ້ໃຫຍ່ສ່ຳໃດ? 4 ສອກ. ອໍ ມານ ມານ. ຊຸດນີ້ມານແລ້ວພີ່ນ້ອງ. ເດ້ ກໍດັກເຕະເສື້ອໃຫ້ ໃຫຍ່ເປັນເຈົ້າ. ມັນກັດເນາະ ມັນກັດແຄມ ຢູ່ເທິງພຸ້ນເນາະ ເອົາເປືອກ ກັບດັກເນາະ ຄັນ ຫຼືວ່າກັບດັກທີ່ບ່າວເປືອກໃສ່ເນາະ ບ່ອນມັນຖືກບ່າວເປືອກເຮັດ ບ່ອນມັນຢຽບເນາະ ແຕ່ວ່າມັນໂດດ ມັນຖືກແລ້ວຢູ່ນີ້ ມັນກະໂດດໃສ່ຢູ່ລຸ່ມ ມັນເອົາໄປກັບຄັນເລີຍ. ບ່ອນມັນລາກຂຶ້ນເທິງເນາະ ສັດປ່າ ເພາະວ່າມັນຖືກໃນໃຈ ມັນລາກລົງລຸ່ມຂະໜາດ ເພາະວ່າໝູປ່າໂຕນີ້ມັນລາກຂຶ້ນເທິງອີກ ເພາະວ່າໝູທອກ ໝູທອກ. ເຮົາບໍ່ສັງເກດເບິ່ງຄັກໆ ອັນຕະລາຍທີ່ສຸດ ອັນຕະລາຍ ດີດແຖວນີ້ແຫຼະ ບ່ອນມັນດຸດເນາະ ໄທມັນຈະງ່າຍ ຂຸມໃຫຍ່ເນາະ. ຄວາມເບິ່ງເນາະ ແຕ່ມັນຕົ້ນລາວ ແຕ່ບໍ່ມີສາ ຕົ້ນໄມ້ພຸ້ນແຫຼະ ເພາະວ່າເຮົາກະສັ່ນຕົ້ນໂຕເດ້ ມັນກັດແຂ້ວ ກັບ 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 ອັນຕະລາຍເດ້ ຖ້າວ່າບໍ່ຂຶ້ນເທິງຕົ້ນໄມ້ນີ້ ຢູ່ກັບພື້ນນີ້ອັນຕະລາຍ ແມ່ນໆ ເພາະວ່າໂຕເຮົານຳ ແມ່ນ ເຮັດກຶບ ກຶບ ຢູ່ໃນຄວາມແຮງ ຕ້ອງໄດ້ຂຶ້ນຈາກຕົ້ນໄມ້ຍິງ ຂະໜາດຜູ້ດຽວນີ້ບໍ່ໄຫວ ຍໍບໍ່ຂຶ້ນ ແຕ່ເຮົາຊິລົງໄປແກະນຳກັນ ແລ້ວກະແບກເອົາເມືອ ສ່ວນໄປຖ່າຍໃກ້ໆນີ້ຖ່າຍບໍ່ໄດ້ ເພາະວ່າທາງຢູທູບເພິ່ນບໍ່ໃຫ້ເຮົາຖ່າຍໃກ້ ຜູ້ດັງໃຫຍ່ ຂອງເຮົາກຳລັງແກະສາຍແຮນີ້ນະ ວ້າຍ ສາຍກະເພໜ້ອຍໜຶ່ງນະ ເພແລ້ວ ເຮົາຈັດຟືນລຽບຮ້ອຍເນາະ. ທັງຟືນເນາະ ຊິຄອມເມັນຕາມມາ ຄອມມາຣັງໄປແຕະ. ເພື່ອເຮົາທຳຄວາມສະອາດ ໂອ ກະທອງ ກະທອງ ມັນບໍ່ເລີຍເນາະ. ຕັດຕົ້ນກ້ວຍເຮັດທໍ່ນ້ຳນະ ເພື່ອທຳຄວາມສະອາດ. ເພິ່ນຈະຍັດຕົ້ນຕໍເນາະ ຍັດໃສ່ກະສອບ. ບ່າວຫຍັບເພິ່ນເຮັດຂອງກິນເນາະ. ມາກິນເລີຍພີ່ນ້ອງເອີຍ. ກໍແຕ່ບໍ່ ນີ້ຫຼັກໃບ. ໂອ້ ມີໜັກ ເຕົ້າ. ຈ້າ ແຊບ ຕູແຊບໝົດ. ດາກໍໄປເຫະແຈວກັນໃສ່ອ່າງ ມາ ຍາວໆ ນາຍຢອງສາມເຄີຍ ແຕ່ອອນຈຳຢອງມຸຍ. ໃສ່ອອກ ເອີຍ. ໂອ້ ໃສ່ອ່ອນນີ້ພີ່ນ້ອງ ຕອບດິນ ກິໂອຈະໄດ້ ມີກະເສ ອີຕາຍ ກະເສ ນີ້ເລື່ອນນີ້ຕາຍ ເຈົ້າກິນເອງ ເຢ້. ເອີຍ ຂະໜາດກູຕັດ ໂອເຄ ໂອເຄ ອາກົນ ດາວເອງເດ້. ກໍເຕັມອາການລຳກໍລາວ ຕື່ນ. ເວລາຖ່າຍຄລິບ ບາດເລີຍນະ. ໂອ້ໂຫ ຮຽບຮ້ອຍເນາະ ມາແຊວ ຮຽບຮ້ອຍເນາະ ເອົາຊອຍຊີ້ນນີ້ ໜ້າກິນເລີຍພີ່ນ້ອງ ຊີ້ນເນັ້ນໆເລີຍ. ນີ້ຕົ້ມຂອງເຮົາເນາະ ໜ້າກິນເລີຍພີ່ນ້ອງເອີຍ. ແລ້ວກູກໍວ່າ ນີ້ ເອົາຕັກໃສ່ພາເນາະ ເອີ ມັນເກີດກ່ອນ. ເອົາ ຊີ້ນໝູຂອງແທ້ ຂອງແທ້ ແຊບ. ໃຫ້ເອົາປາກຈອມ ເອົາໄປໃສ່ອັນບີໃຫ້. ແລ້ວກໍໄປມັນ ມັນຍັງມັນໃສ່. ລຳ ກິນເຂົ້າຕອນ 2 ໂມງ 2 ໂມງແລ້ວ ແມ່ນ ພໍດີຫິວແຮງ ກິນຂອງແຊບແຮງຄັກ. ຈ້າ ເຂົາກໍໃຫ້ນອນ ຄືດູແຈ່ວ ຢ່າໃຫ້ແຍ່ກ່ອນຈະຈາ. ແມ່ ໃສ່ອ່ອນ